ກັນຕັ້ງຈິດຕັ້ງໃຈໃຫ້ທານຕັກບາດ ໂດຍຄວາມເຄົາລົບ ໂດຍຄວາມສັດທາ ອອກຕົນຍາດໂຍມເນາະ. ມື້ນີ້ກໍຖືວ່າເປັນວາລະໂອກາດ ເລີກງາມຍາມດີ ເປັນວັນສຳຄັນອັນໜຶ່ງໃນບໍວອນພະພຸດທະສາສະໜາ ຢູ່ທີ່ວັດພຸດທະວາດ ເມືອງດີມອຍ ລັດໄອໂອວາເນາະ. ກໍຖືວ່າໄດ້ມີທັງເຈົ້າພາບ ເຈົ້າສັດທາ ກໍຄືພໍ່ອອກບຸດ ແລະ ກໍພ້ອມດ້ວຍຄອບຄົວ ໄດ້ເປັນຜູ້ມີຈິດໃຈໃສ່ສັດທາໃນບໍວອນພະພຸດທະສາສະໜາ ຈຶ່ງໄດ້ເປັນເຈົ້າສັດທາກອງຜ້າມະຫາກະຖິນ ງານບຸນກະຖິນໃນມື້ນີ້ເນາະ ແລະ ກໍພ້ອມດ້ວຍຍາດຕິພີ່ນ້ອງໄດ້ເດີນທາງມາແຕ່ໄກ ຕັ້ງໃຈມາເພື່ອມາຮ່ວມບຸນເນາະ. ບາງຄົນກໍເດີນທາງມາຈາກຕ່າງລັດຕ່າງເມືອງ ໄດ້ຮ່ວມຈິດຮ່ວມໃຈ ດ້ວຍຈິດໃຈໃສ່ສັດທາ ໄດ້ມາຮ່ວມ ຍິ້ມ ຊີ້ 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 ຍິ້ມໜ່ອຍ ຍິ້ມໜ່ອຍ. ມັນຢູ່ທາງກາງເລີຍ. ໂອ້ຍ ພໍດີຖືກເຂົາລຸມ. ເຂົ້າໄປບໍ່ເຈົ້າ? ໄປໃສ່ ຍິ້ມ ຍິ້ມ ງາມ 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 ຊີ້ ຊີ້ ໂອ້ຍ ໄດ້ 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 ເອົາ ມາອີກ ມາເພີ່ມອີກລະ ເພີ່ມຕະຫຼອດ ມາເລີຍ ມາເລີຍ ມາເລີຍ. ໂອ້ ມີແຕ່ຜູ້ງາມໆ ງາມໆ ງາມໆ. ໂອເຄ. ເອົາ ເອົາ ອັນນີ້ກໍມີແຕ່ຜູ້ງາມໆນີ້ນະ. ເອົາຖ່າຍມາ ມາ ມາຖ່າຍ ເອີ ພາກະຈາຍນີ້ເປັນຫົວໜ້ານີ້ ພາກະຈາຍນີ້ເປັນຫົວໜ້າ. ຢາກໄດ້ຈັກອັນນະ ຈັກພາບຊິເອົາໃຫ້. ຜູ້ໃດຢາກໄດ້ຈັກພາບ ມາລູບ ມາລູບພາກະຈາຍ. ຊິໄປລູບ ໂອເຄ ພິທີຕັກບາດຂອງເຮົາກໍໃກ້ຊິແລ້ວແລ້ວເນາະ ພໍ່ແມ່ພີ່ນ້ອງ ເຊີນຕິດຕາມ ເຊີນຕິດຕາມເບິ່ງເດີ. ປີໜຶ່ງມີຄັ້ງດຽວ ວ່າຊັ້ນເນາະ. ຈັ່ງໃດກໍຕາມ ໃນມື້ນີ້ ທາງເຈົ້າພາບ ແລະ ພ້ອມດ້ວຍເຈົ້າສັດທາ ແລະ ຄົນຍາດໂຍມໝົດທຸກຄົນໝົດທຸກທ່ານໄປແລ້ວ ຢ່າໄດ້ບົກເປັນຫາດ ຢ່າໄດ້ຂາດເປັນຫວັງເນາະ. ສັບພະກະລັງ ຂໍໃຫ້ຫຼັ່ງມາເທມາ ເງິນໄຫຼນອງທອງໄຫຼມາ ອາຍຸວັນນະສຸຂະພະລະໝັ້ນຍືນ ໝົດທຸກຄົນໝົດທຸກທ່ານເດີ. ຜູ້ໃດເຈັບແຂ້ງເຈັບຂາເຈັບຫົວຕົວຮ້ອນ ໂລກເກົາເບົາຫວານ ຄໍເລສເຕີໂຣ ກໍຂໍໃຫ້ຊ່ວງໃຫ້ເຊົາໃຫ້ຫາຍດີລະເນາະ. ພະລະອານິສົງ ບຸນກຸສົນ ພະມະຫາກະຖິນ ທີ່ໄດ້ເຮັດທີ່ໄດ້ກະທຳໃນມື້ນີ້ເນາະ. ນີ້ແຫຼະເພິ່ນວ່າ ທຳບຸນຮ່ວມຊາດ ຕັກບາດຮ່ວມຂັນ ເພິ່ນວ່າ ອອກຕົນຍາດໂຍມເຮົາເນາະ. ບໍ່ລະຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າ ເພິ່ນຈັ່ງວ່າເຖິງວັນສິນພາກັນໄປວັດ ປະຕິບັດທຳນຳນິຖີ ໝັ່ນໄຫວ້ພະສວດມົນສ້າງຄວາມດີ. ນີ້ແຫຼະຄົນລາວເຮົາຢູ່ໃສກໍຕາມເພິ່ນວ່ານະ ບໍ່ລະຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າ ເພິ່ນວ່າເນາະ. ກໍຖືວ່າບຸນກະຖິນນີ້ກໍຖືວ່າເປັນບຸນອັນຍິ່ງໃຫຍ່ ເປັນບຸນທີ່ຜູ້ໃດເຮັດກໍຕາມ ຜູ້ໃດໄດ້ກະທຳກໍຕາມເນາະ ໄດ້ພະລະອານິສົງ ໄດ້ບຸນໄດ້ກຸສົນເນາະ ອອກຕົນຍາດໂຍມເນາະ. ເຮັດໄປແລ້ວກໍມີຄວາມສຸກ ທັງກ່ອນເຮັດ ກຳລັງເຮັດ ແລ້ວກໍເຮັດໄປແລ້ວ ອອກຕົນຍາດໂຍມເນາະ. ເຮົາກັບເຮືອນກັບຊານ ເຮົາຄິດຫາຄຸນງາມຄວາມດີ ຄິດຫາບຸນກຸສົນທີ່ເຮົາໄດ້ເຮັດໄດ້ກະທຳ ເຮົາກໍມີຄວາມສຸກ ເພິ່ນວ່ານີ້ແຫຼະ ເພິ່ນຈະວ່າ ການສະສົມບຸນເອົາໄວ້ ຮັກຈະໄດ້ມາຫຼັງໆ ຮັກຈະໄດ້ສົມຫວັງດັ່ງໃຈປາດຖະໜາເນາະ. ນີ້ແຫຼະຄວາມສຸກຄວາມຈະເລີນ ຂອງຍາດໂຍມ The last one, put everything in there. ຜູ້ໃດເຮັດຜູ້ນັ້ນກໍໄດ້ເນາະ. Okay. ບຸນກຸສົນ ຄຸນງາມຄວາມດີ ເຮັດເອົາໄວ້ ເທື່ອລະເລັກເທື່ອລະນ້ອຍ ຮັກຊິໄດ້ສົມຫວັງດັ່ງໃຈປາດຖະໜາ ເພິ່ນວ່າເດ້. ສາວນັ້ນຫຼານຊາຍ ນີ້ແຫຼະ ຍາດໂຍມເນາະ ຫຼານສາວແຝດສອງຄົນເນາະ. ຜູ້ນັ້ນກັບຜູ້ນີ້ແຝດ ຜູ້ໃສ່ແວ່ນຕາ ຜູ້ນັ້ນລູກຂອງລູກຊາຍ ໃຫ້ຮີບສ້າງເອົາໄວ້ ບຸນກໍຊ່ວຍໜູນໃຫ້ເຮົານັ້ນພົບພໍ້ແຕ່ສິ່ງທີ່ດີ ພ ພົບພໍ້ແຕ່ສິ່ງ ໂອ້ ນີ້ລູກເຄິ່ງ ເພິ່ນວ່າເດ້ ເຮົາມີໄດ້ທຸກສິ່ງທຸກຢ່າງ ເຄິ່ງລາວເຄິ່ງອາເມລິກັນ ປາດຖະໜາ ກໍເພາະອານິສົງຜົນບຸນທີ່ເຮົາເຮັດ Okay, move down here to the last one. Move on, move on here. ຈັ່ງຊັ້ນແລ້ວ Last one, Put it all in there together. ເພາະວ່າຊິບຸນ ບຸນກະຖິນ ໂອເຄ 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 ທຸທຸ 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 Yeah, good job, good job, good job. ທີ່ກ່ຽວກັບພະພຸດທະສາສະໜາຂອງເຮົາ ໂດຍຫຼັກໆສຳຄັນກໍຄືຮີດ 12 ຂອງ 14 ປະເພນີອັນດີງາມ ຂອງງານມະຫາກະຖິນໃນມື້ນີ້ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ທຸກຄົນທຸກທ່ານເດີ ເດີນທາງກັບເຮືອນກັບຊານ ເດີນທາງຕະຫຼອດປອດໄພ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຄຸນພະຄຸນບາ ຄຸນຄູບາອາຈານປົກປັກຮັກສາ ຄົນໃຫ້ເດີ ທຸກຄົນທຸກທ່ານເດີ ສາທຸ ສາທຸ. But you didn't want to. ເຈົ້າໄປເຂົ້າວັດພະແກ້ວ ເຈົ້າເອົາມາ ເຈົ້າເອົາເງິນເຂົາເງິນ ເຈົ້າບໍ່ເອົາ ແລ້ວ ເວົ້າເລື່ອງທີ່ ໃນນີ້ກໍໄດ້ມີຄອບຄົວສິງທອງ ອຸດຕະໂມທະນານ້ຳໃຈ 50 ໂດລາ ແລະກໍຕໍ່ມາໄດ້ມີຄອບຄົວຂອງນາງເຂີຍ ເປັນລີບັດກ້ອງ ອຸດຕະໂມທະນານ້ຳໃຈ 70 ໂດລາ ແລະກໍສັດທາຕໍ່ມາໄດ້ມີທ້າວປາກສານ ພົງເດດ ພ້ອມຄອບຄົວ ອຸດຕະໂມທະນານ້ຳໃຈ 30 ໂດລາເນາະ. ອັນນີ້ກໍພາກສ່ວນມາອຸດຕະໂມທະນາບຳລຸງທາງວັດຂອງເຮົາ. ໃສ່ບາດແລ້ວ ພາກັນຊອກຫາທີ່ນັ້ນເນາະ ແຕ່ວ່າເຮົາກໍໄດ້ຖວາຍທາງເຈົ້າພາບເຈົ້າສັດທາ ເພິ່ນຍັງມີອີກເນາະ ສະແດງນ້ອມຖວາຍປັດໄຈທີ່ຫົກ ປັດໄຈທີ່ຫົກ ເປັນຄຳສອນຂອງພະອົງສຳມາສຳພຸດທະເຈົ້າຂອງເຮົາ ນອກເໜືອຈາກເພິ່ນໄດ້ສ້າງມະຫາກະຖິນໃຫ້ເປັນທານແລ້ວ ກໍຍັງໄດ້ມີເປັນປັດໄຈທີ່ຫົກອີກເນາະ ໜຶ່ງຊຸດ ເພິ່ນກໍໄດ້ເຂົ້າມານ້ອມຖວາຍ. ໂອເຄ ພິທີຕັກບາດກໍຊິໄດ້ສິ້ນສຸດລົງແລ້ວເນາະ ພໍ່ແມ່ພີ່ນ້ອງເນາະ. ເຮົາກໍຊິໄດ້ປິດຄລິບເອົາໄວ້ພຽງສ່ຳນີ້ລະ. ການນຳການຖວາຍໜັງສືປັດໄຈທີ່ຫົກ ເປັນໜັງສືພະທຳ ຄຳສອນຂອງພະອົງສຳມາສຳພຸດທະເຈົ້າ.